ອາຍຸ ສະບາຍດີພໍ່ແມ່ພີ່ນ້ອງຊາວຢູທູບເບິດສູ່ຄູ່ສູ່ຄົນພີ່ນ້ອງ. ເອົາ ສະບາຍດີແດ່. ສະບາຍດີ. ສະບາຍດີ. ສະບາຍດີພໍ່ແມ່ພີ່ນ້ອງ ຝັ່ງໄທ ຫຼືວ່າຝັ່ງລາວເຮົາເອງພີ່ນ້ອງ. ມື້ນີ້ເຮົາກະມາປູກມັນ ກໍເລີຍໄປຢາກກິນນ້ຳພີ່ນ້ອງ ໄປກິນນ້ຳ ກໍເລີຍພໍ້ເຫັດພີ່ນ້ອງ ໃຫ້ເອື້ອຍກັບຫຼານນີ້ມາຂຸດເອົາພີ່ນ້ອງ. ມາເບິ່ງນຳກັນພີ່ນ້ອງ ມາ ຕາມມາເລີຍ. ນີ້ນະພີ່ນ້ອງ ຕອນນີ້ກໍກຳລັງຂຸດເຫັດຢູ່ພີ່ນ້ອງນີ້. ຕອນນີ້ກໍກຳລັງແຕກນະ. ວັດອຳຄິງ ຍິ້ມໃສ່ກ້ອງແດ່ ຍິ້ມ ຍິ້ມ ຍິ້ມ. ວ້າຍ ງາມໆ ອຳຄິງ. ໂອ້ ພວກມັນອອກນະພີ່ນ້ອງ ມັນແດດນີ້ນະ. ຍິ້ມ ຍິ້ມ. ນີ້ມີແຕ່ເຫັດພີ່ນ້ອງ. ເອົາຄັນເມືອດື້. ໄດ້ກິນເຫັດເນາະ ອຳຄິງເນາະ. ນີ້ເຈົ້າບໍ່ ພວກນັ້ນເຫັດ ພວກເຫັດພາຍ ພວກເຫັດພະລານີ ເຫັດປວກໝູ່ພີ່ນ້ອງ. ເຫັດບໍ່ ວັດບໍ່? ຈັກໜ່ອຍ ຈັກໜ່ອຍ ມື້ວັດຕອນ ໄອ້ດັງ ມື້ວັດ ເຕົ່າ ອຸ້ຍ ກໍເຕົ່າເລີຍຕົວນີ້ ແມ່ນ້ອຍນະພີ່ນ້ອງ ຝົນບໍ່ຕົກພີ່ນ້ອງ. ມັນກໍດັນຫັ້ນນະ ບໍ່. ອ້າຍ ພວກຫຼານກໍດີໃຈນະພີ່ນ້ອງ. ນີ້ພີ່ນ້ອງ ພວກມັນຂຶ້ນພີ່ນ້ອງ ງາມໆໆໆ ນີ້ພີ່ນ້ອງ. ຢ່າແອບບົນໄປເອ ຢ່າ ມຸຍອັນ ບົນອັນ ບົນອັນ ສອງອັນ ນີ້ມັນສອງອັນ ໄປຍົກ ນ້ຳເຈົ້າຈະຫັນເດ້ ມັນອ້າຍເດ້ຈະ ເມື່ອເຊົ້າເຈົ້າຈະຫັນ ນີ້ ກິນອາຕູຈອກຂະໝໍ ເຈົ້າຈະຫັນ ນີ້ໝົດ ນີ້ ຊິໄດ້ຫຼາຍແລ້ວພີ່ນ້ອງ ພໍດີແຊບຢູ່. ເດ້ ເອົາທາງນີ້ອີກພີ່ນ້ອງ. ຖ້າມັນບານຄືຊິງາມເນາະພີ່ນ້ອງ. ນີ້ເດ້ວັດ ບໍ່ແມ່ນບໍ່? ບໍ່ແມ່ນຕົວນີ້ ນີ້ ນີ້ ໂອ້ ນີ້ກະມວຍ ມີອຸ່ນ ນີ້ ມີອຸ່ນ ນີ້ ມີອຸ່ນ ມີອຸ່ນ ນີ້ ວັດບຸກມວຍ ມີອຸ່ນ ອັນທຸກໄຕຕີເດ້ ວັດ ຢູ່ ນີ້ວັດເຕົ່າ. ໂອ້ ຫຼາຍເນາະ. ນີ້ອາເຕົ່ານີ້ ກໍໄອເຢັນນູ ນີ້ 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 ນີ້. ໄກເນາະ. ເຫັນ ເຫັນ. ບັນແນະເດ້ ໃສ ນີ້ ຂຸດເລີຍໂລດນະ ຈັກໜ້ອຍມັນອອກໃໝ່. ປີກາຍພຸ້ນ ປີໜ້າ ປີກາຍ ເອີຍ ປີໜ້າ ປີໜ້າແລ້ວມັນຊິອອກໃໝ່. ອັນນີ້ ທາງນີ້ອີກ ທາງນີ້ອີກ. ແມ່ນ ແມ່ນອັນນີ້ ບໍ່ແມ່ນ ບໍ່ແມ່ນ. ຂຸດເບິ່ງໂລດນະ. ໂອ້ ກຳລັງມັນອອກພີ່ນ້ອງ. ຝົນຕົກໃສ່ນີ້ຄືຊິຫຼາຍຢູ່ ມັນອອກນະ. ນີ້ມັນແດດນະພີ່ນ້ອງ. ໂອ້ຍ ບັດນີ້ແຮ່ງຫຼາຍເນາະ. ເມື່ອເອີ້ນເພິ່ນ ນີ້ນະ ເຫັດເຮົາໄດ້ແລ້ວນະພີ່ນ້ອງ. ມັນເອຍມາຈ້າເລີຍ ເລີຍ. ສຸດຍອດເອີຍ ຈັກກອຍ ນີ້ຕົວອັນປະເສດມັນແຮງ. ນີ້ຕົວອັນນະ. ມັນຊື້ອີຫວນ ອັນນີ້ ມັນເອຍມວຍຫວນກໍເໝາະເອຍ ເນຍຕົວໝົດລອງ. ໂອ້ຍ ຄັກນະ ຈົກມັນເອຍກໍເໝາະອັນນີ້ ນີ້ກໍເໝາະແທ້ ໄປທາງແມ່ນີ້ອີເຕົາເວີຍ. ນີ້ໝົດເທື່ອຢູ່ຫວນກໍກັບມາເຕົາ. ກູ ມັນຈັບຊິ ຕ້ອງຈັບເຮັດມ່ວນ ຕະບູດຕິຈ້າ ຕະບູດນອນຫວນເນາະ ຕະໂຕດນອນຫວນເນາະ. ຄົນໜ້າມາຍຳຈ້າ ເດືອນໄຫນລະຍຳ. ກາຍນີ້ບັກຫຼາຍໆນະພີ່ນ້ອງ ມັນອອກມັນນີ້ ປີນີ້ຝົນຕົກມັນອອກຫຼາຍພີ່ນ້ອງ. ນີ້ກໍໝົດແລ້ວນະພີ່ນ້ອງນີ້. ໂອ້ຍ ມັນກະຕາຍພີ່ນ້ອງນີ້. ຄລິບກະຊິຂໍຈົບສ່ຳນີ້ເລີຍເດີພີ່ນ້ອງ ຝັ່ງໄທຫຼືວ່າຝັ່ງລາວ ພົບກັນໃໝ່ໃນ EP ຕໍ່ໄປ. EP ນີ້ກໍຂໍບາຍພີ່ນ້ອງ.